ພີ່ນ້ອງເອີຍນະ ຂໍນຳສະເໜີຄລິບວິດີໂອຂອງຄົນຂີ້ຄ້ານ ໂລກຕ້ອງຈົດຈຳ. ກ່ອນອື່ນຕ້ອງຂໍອະນຸຍາດນະ ຄລິບວິດີໂອຂອງໄວລຸ້ນ 90 ນຳແດ່ກັນແລ້ວກັນເນາະ ພີ່ນ້ອງເອີຍນະ. ຜິດພາດປະການໃດຕ້ອງຂໍອະນຸຍາດໄວລຸ້ນ 90. ມື້ນີ້ນະທ່ານຜູ້ຊົມນະ ເປັນຄລິບທີ່ບອກໄດ້ເລີຍວ່າໂດ່ງດັງທາງໂຊຊຽວເນາະ ຄລິບວິດີໂອຂອງຄົນຂີ້ຄ້ານຢູ່ທາງຝັ່ງລາວນະທ່ານຜູ້ຊົມເອີຍ. ແຕ່ຄວາມຂີ້ຄ້ານຂອງລາວ ລາວກໍຍັງໂຊກດີທີ່ລາວມີເມຍ ມີເມຍທີ່ຮັກລາວ ຫາໃຫ້ຢູ່ ຫາໃຫ້ລາວກິນ ຫາໃຫ້ລາວຢູ່ນະ ຄອຍເຮັດວຽກຕາມລາວທຸກຢ່າງ ເມຍລ້ຽງຜົວ ພີ່ນ້ອງເອີຍ. ແຕ່ສິ່ງທີ່ບ່າວໂບສົງໄສ ຕອນທີ່ລາວໄປຈີບເມຍລາວ ຕອນທີ່ລາວໄປຂໍເມຍລາວນະ ລາວໃຊ້ວາທະກຳ ລາວໃຊ້ຄາລົມແບບໃດໄປຈີບເມຍ ຫວ່ານລ້ອມເມຍ ເມຍເຖິງໄດ້ມາຢູ່ນຳລາວຈົນຊຸມື້ນີ້ເນາະ. ລາວບອກວ່າລາວຂີ້ຄ້ານບໍ່ ຫຼືວ່າລາວບອກວ່າລາວເປັນຄົນຂະຫຍັນບໍ່ ເມຍເຖິງໄດ້ເອົາລາວ? ທ່ານຜູ້ຊົມເອີຍ ຢາກໃຫ້ໄປຟັງຄຳຈາກປາກເມຍລາວນະ ວ່າເປັນຫຍັງເມຍລາວຄືບໍ່ຖິ້ມລາວ ແລະ ຟັງຄຳຈາກຜົວລາວວ່າເປັນຫຍັງຜົວລາວຄືໄປຈີບເມຍ ແລ້ວເມຍເຖິງມາຢູ່ນຳ. ກ່ອນອື່ນນະ ຂໍອະນຸຍາດຄລິບວິດີໂອຍຸກ 90 ກັນແລ້ວກັນເນາະ ພີ່ນ້ອງເອີຍນະ ໄວລຸ້ນຍຸກ 90 ໄປເບິ່ງວ່າຜົວລາວໃຊ້ວິທີການໃດນະ ກ່ອນທີ່ຈະໄປຟັງຈາກປາກເມຍລາວ. ເຈົ້າເຮັດແນວໃດ ມີບຸນວາສະໜາແທ້ ໄປລົມຈັ່ງໄດ້ເມຍມານະ? ລົມແບບໃດກ່ອນຊິລົມກັນໄດ້ຫັ້ນນະ? ລົມເມຍ ບໍ່ມີການລົມຫຍັງຍາກ. ແນວໃດ? ເຮົາຂໍໄປນຳ ໄປຢູ່ນຳຂ້ອຍບໍ່? ແມ່ວ່າໄປກໍໄປ. ເຈົ້າໄປໃສ ອັນທາງໃດ ໄປຫາເມຍເຈົ້າຢູ່ບ້ານພຸ້ນ? ໂອ້ ເຂົາໂທມານະ. ອ້າວ ສະໄໝຫັ້ນມີໂທລະສັບຫວາ? ບໍ່ ອັນສະໄໝ 10 ປາຍປີຫຼັງນີ້ມີຫວາໂທລະສັບຢູ່ເມືອງ? ບໍ່ມີ. ເຂົາບອກຍ່າງໄປ ເຮົາບໍ່ຍ່າງ ເມຍມາ ມາຢາມພີ່ນ້ອງ ໄປຫຼິ້ນນຳເຂົາ. ເອີ ແບບເມຍເຈົ້າມາບ້ານນີ້ຫວາ? ພີ່ນ້ອງເຂົາຜູ້ໃດຕອນນັ້ນ? ເອີ ຫັ້ນນະ ຫັ້ນນາຍກະແບ້ນະ. ເອີ ອັນເມຍຂອງໄອ້ຫຼານຫວາ? ພີ່ນ້ອງເຂົາເນາະ. ໄອ້ຫຼານລະມາຢາມເຈົ້ານັ້ນ. ເຈົ້າລະໄປຫຼິ້ນເລີຍ. ເອີ ແລ້ວໄປຖາມແບບໃດບັດນີ້? ຖາມວ່າ ເອົາຂ້ອຍບໍ່? ເອີ ເອົາ ເນາະ ລາວວ່າເອົາ. ເອົາ ເອົາແລ້ວກໍໄປຂໍເລີຍບັດນັ້ນ. ໄປຂໍ ໄປຂໍຢູ່ບ້ານເຂົາພຸ້ນນະ. ຂໍບ້ານເຂົາ. ວ່າ ເອົາ ເຈົ້າຖາມວ່າມີແຕ່ເອົາແລ້ວ ເອົາແລ້ວ ເຈົ້າບໍ່ໄດ້ວ່າເຈົ້າບໍ່ເຮັດວຽກເຮັດງານເລີຍເນາະ? ບໍ່ ກໍບໍ່ໄດ້ບອກເນາະ. ຕອນເອົາເນາະ ຄັນບອກເຂົາກໍບໍ່ເອົາເດ້ເນາະ. ບອກເຂົາບໍ່ເອົາ. ໂອ້ ເຈົ້າເຮັດແນວໃດ ມີບຸນວາສະໜາແທ້ ໄປລົມຈັ່ງໄດ້ເມຍມາ? ຫຼາຍຄົນມີຂໍ້ສົງໄສເມຍລາວເນາະ ເມຍອັນຄົນຂີ້ຄ້ານຫັ້ນນະ. ຫຼາຍຄົນມີຂໍ້ສົງໄສຖາມວ່າເປັນຫຍັງລາວຄືອົດຄືທົນແທ້ ບໍ່ເຮັດ ລາວບໍ່ເຮັດວຽກເຮັດງານຫຍັງ ທົນຢູ່ກັບລາວຕະຫຼອດໄດ້ຈົນວ່າ 10 ປາຍປີນະ. ເຮົາຊິໄປຖາມເມຍລາວວ່າເຫດຜົນເປັນຫຍັງລາວຢູ່ໄດ້ແບບນີ້ເນາະ. ຖາມເດ້ ຢາກຖາມວ່າເປັນຫຍັງຢູ່ ເຈົ້າບໍ່ເຮັດວຽກເຮັດງານເລີຍ ເຈົ້າກໍຕັ້ງໃຈ ເຈົ້າຕັ້ງ 10 ປາຍປີເປັນແລ້ວ ຈັ່ງຢູ່ໄດ້ນີ້? ຢູ່ໄປເນາະ ເນາະ ເປັນອາຫານບໍ່ເຮັດວຽກແລ້ວກໍຢູ່ເອົາ. ມັກແລ້ວເນາະ. ເອີ ມັກແລ້ວລະຢູ່. ອັນເຈົ້າແທ້ເລີຍເປັນຄົນຢູ່ບ້ານໃດເຈົ້າ? ໂອ້ຍ ບ້ານນາແຈງ. ນາແຈງ ເມືອງໄຊຈຳພອນພຸ້ນຫວາ? ເອີ ຄຳປູນາ. ໂອ້ ໂອ້ ຄຳປູນານະ ຄົນທາງພຸ້ນ ທາງບ້ານເມຍຂ້ອຍອີກ. ໂອ້ ມາຢູ່ນຳກັນໄດ້ 10 ປາຍປີ ຮັກສະບໍ່ເຮັດແລ້ວກໍບໍ່ປະເນາະ. ປະ. ເຫດຜົນພິເສດແທ້ໆເລີຍ ເປັນອະໄລຈັ່ງບໍ່ປະ? ເກັ່ງວຽກກາງຄ່ຳກາງຄືນບໍ່ ເກັ່ງເລີຍຊະ? ເກັ່ງຈີ້. ໂອ້ ບໍ່ແມ່ນໄດ້ຫວາ? ເຮັດແຕ່ວຽກກາງຄືນ ກາງເວັນລະບໍ່ຮູ້ບໍ່ຮູ້. ໂອ້ ໄປໃສ? ຕາຍຄັກແທ້ທຸກຄົນເອີຍ ເຮັດແຕ່ວຽກກາງຄືນຊະ ກາງເວັນລະບໍ່ເຮັດວຽກເລີຍ. ແຕ່ວ່າຍັງມີຂໍ້ ມາລະນອນ ກໍຍັງມີຂໍ້ດີຢູ່ເນາະ ແຕ່ວ່າຍັງມີຂໍ້ດີຢູ່ເນາະ. ອໍ ຄົນໄດ້ວຽກກາງຄືນທຸກຄົນເອີຍ ແຕ່ວ່າບັນຫາໃຫຍ່ໆຄືບໍ່ເຮັດວຽກກາງເວັນ. ແຕ່ ພີ່ນ້ອງເອີຍນະຮະ ນີ້ຄືເຫດຜົນນະ ເຫດຜົນທີ່ໄວລຸ້ນຍຸກ 90 ເນາະ ຖາມວ່າເຫດຜົນໃດເຈົ້າຄືໄປຈີບເມຍ ເມຍຄືບໍ່ຢູ່ນຳເຈົ້າ ແລ້ວລາວກໍໄປຕອບເຫດຜົນແລ້ວນະຮະ ວ່າລາວໄປຈີບຍ້ອນເຫດຜົນແນວນີ້ ແນວນີ້ ແນວນີ້ນະຮະ. ແລ້ວມາຖາມຜູ້ຝັ່ງເມຍເນາະ ພີ່ນ້ອງເອີຍ ວ່າເຫດຜົນໃດນະຄັບ ເຈົ້າຄືຍັງທົນຢູ່ນຳລາວໄດ້ 10 ກວ່າປີນະຄັບ ທັງທີ່ລາວເປັນຄົນຂີ້ຄ້ານ ແລ້ວເມຍລາວກໍໃຫ້ເຫດຜົນວ່າລາວເປັນຄົນຂະຫຍັນເຮັດວຽກກາງຄືນ ກາງເວັນແຫຼະນອນຢ່າງດຽວ. ລາວວ່າ ໂອ້ຍ ນະ ພີ່ນ້ອງເອີຍນະຮະ ລາວເປັນຄົນທີ່ໂຊກດີຂະໜາດນະ ໄອ້ພໍ່ລຸງຄົນນີ້ເນາະ ພີ່ນ້ອງເອີຍນະ ອ້າຍຄົນນີ້ເນາະ ລາວເປັນຄົນທີ່ບອກໄວ້ເລີຍວ່າ ໂອ້ໂຫ ຊີວິດເນີ້ຍມີແຕ່ຄວາມສະບາຍເນາະ ພີ່ນ້ອງເອີຍນະ. ນີ້ຂ້ອຍຊິໃຊ້ຄຳວ່າເສດຖີຂີ້ຄ້ານນະ ທຸກຄົນກໍຂີ້ຄ້ານເດ້ນະ ຂີ້ຄ້ານນະ ທຸກຄົນຕ້ອງການນອນຕື່ນສວຍນະ ກິນກັບນອນ ຊີວິດບໍ່ຕ້ອງການອີ່ຫຍັງແລ້ວນະ. ໂອ້ໂຫ ລາວເຮັດວຽກເກັ່ງ ເຮັດວຽກກາງຄືນເກັ່ງ. ອ້າວ ຂ້ອຍຢາກຈະຖາມກັນແລ້ວກັນ ຂ້ອຍຢາກຈະຖາມຜູ້ຍິງທັງໂລກກັນແລ້ວກັນເນາະ ຜູ້ຍິງທັງໂລກ ວ່າຊິເປັນຄົນໄທຄົນລາວນະ ອັນນີ້ຢ່າຊິມູລີກັນວ່າກັນເດີ. ຜູ້ຊາຍປະເພດນີ້ພວກເຈົ້າມັກບໍ່ນະ? ຖ້າມັກກໍຄອມເມັນມາແດ່ ຖ້າບໍ່ມັກກໍຄອມເມັນມາແດ່. ມັກຜູ້ຊາຍເຮັດວຽກກາງຄືນເກັ່ງແມ່ນບໍ່? ຫຼືຜູ້ຊາຍປະເພດໃດ ມີຈັກປະເພດທີ່ຜູ້ຍິງທັງໂລກນີ້ມັກເນາະ? ໂອ້ໂຫ ທ່ານຜູ້ຊົມເອີຍນະຮະ ຊີວິດຂອງລາວຢູ່ໄດ້ 10 ກວ່າປີ ມີຄວາມສຸກນະ ບໍ່ຕ້ອງການອີ່ຫຍັງນະ. ເຖິງແມ້ຄົນຊິຕຳໜິຕິຕຽນລາວວ່າລາວຂີ້ຄ້ານນະ ລາວກໍບໍ່ໄດ້ສົນໃຈນະ. ລາວຂີ້ຄ້ານແມ້ກະທັ່ງຊິຍ່າງລົງໄປຍ່ຽວເນາະ ເພາະວ່າຢູ່ບ້ານນອກຊົນນະບົດລາວເນາະ ເພິ່ນກໍອາດຈະບໍ່ມີຫ້ອງນ້ຳນະ ບ້ານເພິ່ນກໍຢູ່ຕາມປ່າຕາມດົງຕາມໄຮ່ຕາມສວນ ເວລາປວດທຸກປວດໜັກປວດເບົາ ເພິ່ນຈະຍ່າງເຂົ້າໄປໃນປ່າ. ແຕ່ຄລິບວິດີໂອນີ້ ພີ່ນ້ອງເອີຍນະ ເອົາມານຳສະເໜີເປັນໄວຣັລ ຕອນນີ້ບອກໄດ້ເລີຍວ່າເປັນກະແສທີ່ບອກໄດ້ເລີຍວ່າຫຼາຍໆຄົນສົນໃຈເນາະ ອາດຈະບອກໄດ້ວ່າຄົນທັງໂລກອາດຈະສົນໃຈເນາະ. ເປັນຄລິບວິດີໂອເກີດຂຶ້ນຢູ່ທີ່ຝັ່ງລາວ ອາດຈະເປັນແຂວງສາລະວັນເນາະ ພີ່ນ້ອງເອີຍ. ຖ້າຜິດພາດປະການໃດ ໄວລຸ້ນຍຸກ 90 ກະທັກທາຍມາແດ່ເດີ ພີ່ນ້ອງເອີຍນະຮະ. ເຫັນແລ້ວບ່າວໂບເອງກໍເອື້ອມລະອານະຮະ ແຕ່ຄວາມໂຊກດີຂອງລາວ ລາວມີເມຍດີນະ. ຕາມທີ່ເຮົາເຫັນເນາະ ເມຍລາວກະແຕ່ງຢູ່ຄົວກິນເດ້ ໜຶ້ງເຂົ້າເອົາມາໃຫ້ລາວກິນຮອດທີ່ນອນລາວເດ້ ໝ່ອງທີ່ລາວນອນກັບຫ້ອງຄົວນະ ທ່ານຜູ້ຊົມເອີຍ. ບ້ານບ່າວໂບເອີ້ນຂີ້ໄຟເນາະ ຕິດກັບໝ່ອງນອນເລີຍ. ເວລາເມຍລາວແຕ່ງຢູ່ຄົວກິນແລ້ວ ເມຍລາວກໍຍົກເອົາມາໃຫ້ຜົວລາວກິນ ຜົວລາວກິນ ກິນ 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 ກິນເດ້ ກິນແລ້ວກໍນອນ. ລາວກໍສາລະພາບຕາມຄວາມຈິງເລີຍວ່າມີແຕ່ກິນກັບນອນ ຊີວິດລາວຂີ້ຄ້ານ ລາວວ່ານະ. ແຕ່ເມຍລາວກໍຮູ້ແລ້ວວ່າລາວຂີ້ຄ້ານ ແຕ່ວ່າເມຍລາວກໍຍັງຢູ່ນຳລາວດ້ວຍຄວາມຮັກຄວາມແພງ. ນີ້ລະພີ່ນ້ອງເອີຍ ທີ່ເຂົາບອກວ່າຄວາມຮັກຄວາມແພງມັນບໍ່ແບ່ງແຍກ. ຜົວຂ້ອຍຊິຂີ້ຄ້ານສ່ຳໃດ ຂ້ອຍກໍຮັບໄດ້ ລາວວ່າ. ເກັ່ງ ເກັ່ງວ່າຊັ້ນ ເກັ່ງວຽກກາງຄືນ ບໍ່ເກັ່ງວຽກຍາມກາງເວັນ. ກາງເວັນມີແຕ່ນອນ ກາງຄືນເກັ່ງ ເມຍລາວມັກ. ໂອ້ ເມຍລາວເປັນຄົນດຸ ເປັນຄົນຂະຫຍັນເດ້. ໄວລຸ້ນຍຸກ 90 ເຄີຍຖາມວ່າ ເຈົ້າຂີ້ຄ້ານຂະໜາດນີ້ ເຈົ້າກິນກັບນອນ ກິນແລ້ວກໍນອນ ເປັນຫຍັງເຈົ້າຄືບໍ່ອ້ວນພີດີງາມ ເປັນຫຍັງເຈົ້າຄືຜອມຈັ່ງຊີ້? ລາວວ່າ ໂອ້ ລາວກິນແລ້ວລາວກໍເອົານ້ຳລາວອອກ ລາວວ່າ ລາວກິນລາວກໍນອນ ລາວເຮັດເກັ່ງ ລາວເອົາເກັ່ງ ລາວກໍເລີຍຜອມວ່າຊັ້ນນະ. ລາວມີລູກຄົນໜຶ່ງແລ້ວພີ່ນ້ອງເອີຍ ເປັນລູກສາວ. ໄວລຸ້ນຍຸກ 90 ລາວບໍ່ຖ່າຍຄລິບວິດີໂອຂອງລູກສາວເຫັນໜ້າເຫັນຕາ ເພາະວ່າຕ້ອງນະຮະ ເຊັນເຊີເອົາໄວ້ນະຮະ ດຽວເພິ່ນໃຫຍ່ຂຶ້ນມາເພິ່ນຊິຢາກອາຍ ເພິ່ນເປັນສາວຂຶ້ນມາເພິ່ນຊິຢາກອາຍນະ. ຂ້ອຍສົງໄສພີ່ນ້ອງເອີຍນະ ຫຼັງຈາກທີ່ລາວເຜີຍຄວາມໃນໃຈແລ້ວວ່າ ລາວມັກກັນຈັ່ງໃດແບບໃດ ລາວເອົາກັນແບບໃດ ລາວບໍ່ຖິ້ມບໍ່ປະກັນແບບໃດ. ຂ້ອຍສົງໄສ ແລະ ຂ້ອຍຕັ້ງຂໍ້ສັງເກດ ຖ້າວ່າລາວຂີ້ຄ້ານແບບນີ້ ອະນາຄົດຕໍ່ໄປລາວຊິຢູ່ຈັ່ງໃດພີ່ນ້ອງເອີຍນະ. ທຸກຢ່າງມັນຕ້ອງໃຊ້ເງິນເດ້ພີ່ນ້ອງເອີຍ ໄປຫາໝໍກໍແລ້ວແຕ່ ຍາມເຈັບໄຂ້ໄດ້ປ່ວຍ ຕ້ອງໃຊ້ເງິນ. ເຖິງແມ້ເງິນຈະຊື້ຊີວິດຄົນບໍ່ໄດ້ ແຕ່ວ່າເງິນຊ່ອຍຈ່າຍຄ່າຮັກສາໂຮງພະຍາບານເຮົາໄດ້ ຮັກສາຊີວິດເຮົາໄດ້ນະ ທ່ານຜູ້ຊົມນະ. ຜູ້ຊາຍຕ້ອງຫາລ້ຽງຄອບຄົວ ຕ້ອງຫາລ້ຽງເມຍ ຕ້ອງເປັນຊ້າງເຖົ້າໜ້າ ແຕ່ສິ່ງທີ່ເຮົາເຫັນນີ້ ເມຍລ້ຽງຜົວ. ໂອ້ ລາວມີອີ່ຫຍັງດີຂະໜາດນັ້ນບໍ? ຂ້ອຍເຄີຍເຫັນເນາະພີ່ນ້ອງເອີຍນະ ຄົນຫວຽດນາມເຂົາຫາລ້ຽງຜົວເຂົາເດ້ນະ ແຕ່ວ່າຄົນໄທບໍ່ແມ່ນແບບນັ້ນເດ້ພີ່ນ້ອງເອີຍນະ. ຄົນໄທຕ້ອງຜູ້ຊາຍທີ່ຈະຄອຍຫາລ້ຽງຄອບຄົວນະຄັບ ຄອຍທີ່ຈະຫາເງິນສ້າງອະນາຄົດ ສ້າງຖານະຄອບຄົວໃຫ້ດີຂຶ້ນຍິ່ງຂຶ້ນໄປ. ແລ້ວມື້ນີ້ຂ້ອຍເຫັນຊີວິດຂອງລາວດີຂະໜາດນີ້ ເມຍດີຂະໜາດນີ້ ພວກເຈົ້າອິດສາບໍ່? ຜູ້ຊາຍທັງໂລກອິດສາບໍ່? ລາວມີເມຍດີເນາະ. ເອົ້າ ຂ້ອຍຂໍຖາມຜູ້ຍິງແລ້ວ ບັດນີ້ຂ້ອຍຊິມາຖາມຜູ້ຊາຍ. ຜູ້ຊາຍທັງໂລກນະ ຖ້າມີເມຍແບບນີ້ ຖ້າມີຍິງແບບນີ້ ເຈົ້າຊິເອົາບໍ່ນະ? ຂ້ອຍຖາມຜູ້ຊາຍຄົນໄທ ຖາມຜູ້ຊາຍຄົນລາວກໍແລ້ວກັນ ມັກບໍ່ຜູ້ສາວແບບນີ້ ຜູ້ຍິງແບບນີ້ ເມຍແບບນີ້ ຄອຍແຕ່ງຢູ່ຄົວກິນ ຄອຍປະຕິບັດຜົວ ຄອຍໄປຖາງໄຮ່ຖາງຫຍ້າ ຄອຍໄປເຮັດໄຮ່ເຮັດສວນ ແລ້ວຫາເຂົ້າມາສູ່ຜົວກິນ. ພີ່ນ້ອງເອີຍ ຄລິບວິດີໂອນີ້ຜິດພາດປະການໃດ ຕ້ອງຂໍໂທດຂໍອະໄພກັນແລ້ວກັນເນາະ ຊ່ອຍຄອມເມັນກັນແລ້ວກັນເດີພີ່ນ້ອງເອີຍ. ຄລິບວິດີໂອນີ້ຝາກໄວ້ພຽງເທົ່ານີ້ກັນແລ້ວກັນ. ສຳບາຍດີ ສະຫວັດດີຄັບ.